ມາແຕ່ໃສໜໍ່ໄມ້? ບ້ານສວນ. ຊິໄປຂາຍໃສນີ້? ຢູ່ລະ. ໂອ້ ຕອນນີ້ພັກຜ່ອນກ່ອນບໍ່? ອາກາດຮ້ອນ. ໄປບໍ່ໄດ້ເທື່ອເນາະ ອາກາດຮ້ອນ. ໂອ້ ຕາລຸໂຕນນີ້ພີ່ນ້ອງ ຕາຢາກຊື້ຊ່ອຍເພິ່ນຢູ່ເນາະ ແຕ່ວ່າເຮົານະເດີນທາງໄປຕະຫຼອດພີ່ນ້ອງເອີຍເນາະ ບໍ່ໄດ້ຊື້ເຄື່ອງຊ່ອຍເພິ່ນເລີຍ. ເຈ້ບັງນະຈັງດອຍຈ້າບໍ່? ເອົາສະໄລເອົາເນຍບໍ່? ທີ່ເບິ່ງນະໄທມາຕະກຳ. ໄດ້ຖາມເພິ່ນວ່າບໍ່ໄດ້ເຮັດໄຮ່ເຮັດນາບໍ່ ຄືວ່າມາຫາເລາະຂາຍໜໍ່ໄມ້ຊື້ເຂົ້າກິນ ເພິ່ນວ່າມີຢູ່ ແຕ່ວ່າບໍ່ກຸ້ມກິນນະພີ່ນ້ອງ. ໄປລະ ເພິ່ນວ່າໄປກ່ອນເດີ ຂາຍໂຊກໝານເດີ ເອີຍເດີ. ບາດນີ້ກຳປູເຈຍຂາຍເທົ່າໃດ? ຂາຍປາ ໝົດນີ້ ໃຜຮູ້ຈັກເນາະ ອັນນີ້ເພິ່ນວ່າໜໍ່ແຮດເນາະ. ຮະ? ຮ້ອຍເທົ່າໃດລຸງ? 105 150 ລ້ານ. ໂອ້ ລາວຢາກຂາຍ 150 ລ້ານກີບເນາະ. ມາລ້ຽງງົວ. ໂອ້ ງົວຫຼາຍແທ້ພີ່ນ້ອງເອີຍ ພຸ້ນ. ຈະລຸກສັກງົວ. ປາດໂທ້ ງົວເພິ່ນເນາະ. ສະບາຍດີທຸກຄົນ ຕອນນີ້ລາເອກຢູ່ທີ່ໝູ່ບ້ານຊົນນະບົດເນາະ ຂອງເມືອງວິລະບູລີເນາະທຸກຄົນເນາະ. ນີ້ທຸກຄົນ ນີ້ຄືລົດອັນທີ່ວ່າໂຮງງານບໍລິສັດຂຸດຄຳເນາະ ໜ້າຈະປະມານນີ້ແຫຼະທຸກຄົນເນາະ. ຫົນທາງກໍຊິປະມານນີ້ແຫຼະທຸກຄົນ ນີ້ເນາະ. ເຂົາເຈົ້າກຳລັງເຮັດທາງໃໝ່ຢູ່ເນາະ ແຕ່ວ່າຍັງບໍ່ທັນແລ້ວເນາະ ນີ້ເນາະ. ນີ້ເປັນລົດໄຖເດີພີ່ນ້ອງເດີເນາະ ນີ້ເນາະ. ໂອ້ ອັນນີ້ຄືຫົນທາງເນາະ ໄປຕົວເມືອງເນາະ ແຕ່ວ່າຕອນນີ້ຍັງບໍ່ທັນຮອດເມືອງວິລະບູລີເທື່ອເນາະທຸກຄົນ ກຳລັງຢູ່ລະຫວ່າງທາງເນາະ. ປາດໂທ້ ພີ່ນ້ອງ ມື້ນີ້ມາກັບບ່າວຫວຽດເນາະ ສອງຄົນເນາະ. ໄປລະເຮີ້ຍ ໄປລະເຮີ້ຍ. ນີ້ທຸກຄົນ ເຫັນບໍ່ພີ່ນ້ອງ ເຂົາເຈົ້າກຳລັງເຮັດຫົນທາງໃໝ່ຢູ່ເນາະ ແຕ່ວ່າຍັງບໍ່ທັນແລ້ວເນາະຕອນນີ້ເນາະ. ເບິ່ງເອົາທຸກຄົນເນາະ. ນີ້ຈະເປັນລົດໄຖເນາະທຸກຄົນເນາະ. ໂອ້ ເຂົາເຈົ້າກຳລັງເຮັດທາງເບຕົງເນາະ ຍັງບໍ່ທັນແລ້ວເທື່ອເນາະ. ຖ້າຫົນທາງນີ້ແລ້ວສຳເລັດດີ ໂອ້ ສະບາຍເລີຍເນາະ ໝູ່ບ້ານເພິ່ນຈະບໍ່ໄດ້ຖືກຂີ້ຝຸ່ນອີກເນາະຕໍ່ໄປ. ທຸກຄົນ ຕອນນີ້ຄືບັນຍາກາດຍາມແລງເນາະ ເວລາ 3 ໂມງພີ່ນ້ອງ. ບ່າວໄທບ້ານນອກກໍເດີນທາງກັບອ້າຍບ່າວຫວຽດອີກແລ້ວພີ່ນ້ອງ ເດີນທາງຫາຊື້ຂອງເກົ່າອີກແລ້ວເນາະ. ຈັກຊິໄດ້ຫຼືບໍ່ລອບນີ້ກໍບໍ່ຮູ້ເນາະ ບາງທີກໍຊິໄດ້ ບໍ່ໄດ້ຄ່ານ້ຳມັນຄືນກໍມີທຸກຄົນ ແຕ່ວ່າຢູ່ບ້ານກໍບໍ່ມີຫຍັງເຮັດເນາະ ກໍເດີນທາງໄປທຸກຄົນ. ໂອ້ ເຂົາເຈົ້າກຳລັງເຮັດໃໝ່ເນາະ ງາມໆ. ພີ່ນ້ອງ ອີກບໍ່ດົນກໍໜ້າຈະແລ້ວເນາະ. ແຖວນີ້ນະເປັນໝູ່ບ້ານຊົນນະບົດລາວຊົນເຜົ່າບຣູເດີທຸກຄົນເດີ ແຖວເຂດນີ້ເນາະ. ອ້າວ ທຸກຄົນເນາະ ຈຸດໝາຍປາຍທາງຂອງບ່າວລາເອກກັບບ່າວຫວຽດນາມເນາະ ກໍຄືເດີນທາງເລາະໄປທ່ຽວຕາມຊົນນະບົດນີ້ແຫຼະພີ່ນ້ອງເນາະ. ຫາຊົມວິຖີຊີວິດຊາວບ້ານ ແລ້ວກະຫາຊື້ຂອງເກົ່າຂອງແກ່ເນາະ ຖ້າມີເນາະທຸກຄົນເນາະ. ບ່າວໄທບ້ານນອກກະຊິຖ່າຍບັນຍາກາດໝູ່ບ້ານຊົນນະບົດຂອງເມືອງວິລະບູລີໃຫ້ພີ່ນ້ອງເບິ່ງເນາະ. ມາແຕ່ໃສບໍ່ຮູ້. ວຽງວັງຖົມແຫຼະ. ແຕ່ລະອີຈູນະ ຊວນເຮົາ ແຈບັງບໍ່? ມາແຕ່ຂາຍໜໍ່ໄມ້ເພິ່ນວ່າ. ວິລະ ຍິວິລກົງເກບໍ່? ເຢຕຸນຈວຍແຍງບໍ່? ຖາມເຂົາວ່າບໍ່ໄດ້ໄປຫາຮ່ອນຄຳບໍ່? ເພິ່ນວ່າບໍ່ໄດ້ໄປເນາະ ໄປຫາໜໍ່ໄມ້ມາຂາຍອີກ. ນະ ວິນຍາແຈະແຢງ ວິນຍາແຈະບັງບໍ່? ບໍ່? ຍາຕົ້ນບາງແຢງບໍ່? ຍາບາງຄຳເນາະ. ອ້າວ ຍາເຕົ້າຢູ່ໃນລະ ໃຫ້ຖ່າຍລະ ຖ່າຍຄລິບລະ. ແລະບັງຫຍັງມາໃຫ້ຈ້າງຊ່ວຍ ເລີຍ. ທຸກຄົນເນາະ ໄດ້ຖາມຫຍອກຜູ້ສາວນ້ອຍຂ້າງທາງ ວ່າຊຸມເຈົ້າບໍ່ໄດ້ໄປຫາຄຳບໍ່? ເພິ່ນວ່າບໍ່ເນາະ ເຂົາເຈົ້າໄປຫາໜໍ່ໄມ້ຂາຍທຸກຄົນເນາະ. ເພາະວ່າບ້ານເຂົາເຈົ້າສ່ວນຫຼາຍເຂົາເຈົ້າໄປຫາຮ່ອນຄຳຂາຍເນາະ ແຕ່ວ່ານ້ອງໆເພິ່ນກໍມາຫາໜໍ່ໄມ້. ໂອ້ ທຸກຄົນ ອັນນີ້ນະ ບໍລິສັດເພິ່ນເຮັດຫີນແຮ່ເນາະ ປະມານນີ້ເລີຍທຸກຄົນ ເປັນບໍລິສັດບໍ່ຫີນເນາະ ນີ້. ໂອ້ ໂຮງງານບົດຫີນເນາະທຸກຄົນເນາະ. ໂອ້ ໂຮງງານໃຫຍ່ເຕີບເລີຍພີ່ນ້ອງ. ໂອ້ ແລະທາງນີ້ກໍຈະເປັນໝູ່ບ້ານຂອງຊົນເຜົ່າບຣູເນາະ ເຂດເມືອງວິລະບູລີ. ບັນຍາກາດຍາມແລງທຸກຄົນ. ໂອ້ ໝູ່ບ້ານໜ້າຢູ່ດີເນາະ ໝູ່ບ້ານໜ້າຢູ່ຫຼາຍ. ບັນຍາກາດບ້ານນອກ ບ້ານນອກ ບ້ານນານະທຸກຄົນ ກໍຊິປະມານນີ້ແຫຼະ. ຈັກໂມງ? Bạn đi Campuchia? ຂາຍເທົ່າໃດ? ຂາຍປາ. ໝົດນີ້ ມັນໄດ້ 100,000. ມັນ 100,000 ບໍ່? ປາບູ ມັນໄດ້ 100,000. ຊິຊື້ໄປເຮັດກິນໃສເນາະບັດນີ້? ໝົດນີ້ 100,000 100,000 ກີບ. ໂອ້ ກຳລັງເດີນທາງເນາະ ຍັງບໍ່ຮອດໝ່ອງພັກທຸກຄົນ ຈັກຊິຊື້ຈັ່ງໃດບັດ. 120,000 ເອົາບໍ່? 140,000 ເອົາ. ຮະ? 140,000. ເອົາ 120,000 ເດີ. ໄກລະ ໄກບໍ່? ໄກ. 140,000 ມັນໄກ ວ່າ 100,000 ກໍເອົາ ວ່າ 140,000 ໄກ. ຊິໄກ 100,000 ເອົາ 100,000 ເກຍ. 120,000 ແຕ່ ແຕ່ເອີຍ ແຕ່ເບິ່ງ 120,000 ເອົາ 100,000. ຢາກຊື້ຊອຍຢູ່ ແຕ່ຍັງບໍ່ຮອດທີ່ພັກ ຈັກຊິເຮັດກິນຢູ່ໃສ ຕາມທາງ ຢ້ານມັນເນົ່າກ່ອນ. 100,000 ເນາະ ຂາຍໃຈເດີ. ໂອ້ ລະຍ່າງຂາຍມາແຕ່ພຸ້ນເນາະ. ທຸກຄົນ ຕອນນີ້ຄືບ່າວລາເອັກກະຢູ່ທີ່ໝູ່ບ້ານຜາກະເຍາະເນາະທຸກຄົນເນາະ ເມືອງວິລະບູລີເນາະ. ດຽວເຮົາຈະພາທຸກຄົນມາຂຶ້ນມາຫຼິ້ນເຮືອນຂອງພໍ່ຕູ້ນີ້ເນາະ. ເພິ່ນວ່າເພິ່ນມີຂອງເກົ່າຂອງແກ່ທຸກຄົນ. ດຽວເຮົາກໍຈະຂຶ້ນໄປເບິ່ງເນາະ ເພິ່ນວ່ານະທຸກຄົນເນາະ. ຂຶ້ນບ້ານເພິ່ນກ່ອນ. ໂອ້ ເຮືອນເພິ່ນມີລີງເນາະ. ນີ້ ເພິ່ນວ່າມັນມີໜໍ່ແຮດ. ແມ່ນອີ່ຫຼີບໍ່ລຸງ? ຮະ? ແມ່ນຂອງແທ້ບໍ່? ຈັກຂອງແທ້ຈັກບໍ່ຈັກ. ເບິ່ງຫັ້ນ. ອັນນີ້ຄືລະມຽຫຍັງກະ? ກະແມ່ນໄກ່ອັນນະ ໄກ່ບັນກະອັນຮອນໄກ່ໃນຕໍ່ ໄກ່ອັນລື. ອັນກະມາໃນກະແຕ່ກໍນັ້ນຕໍ່ຕະໃນອັນ. ໄກ່ປູດເນາະ. ປູດມາໃນເອີຍ. ເພິ່ນວ່າຂອງເກົ່າຂອງແກ່ເດີ. ມາຕອງເພຍອັນໃນ ເທີວ່າບັນອັນຮອນກະໂຕກະແລະອັນ. ເອົາ ນີ້ເນາະ. ເອົາ ໃຜຮູ້ກະໃຫ້ລາຄາມາເດີ. ໃຜຮູ້ຈັກເນາະ. ອັນນີ້ເພິ່ນວ່າໜໍ່ແຮດເນາະ. ຮ້ອຍເທົ່າໃດລຸງ? 150 ລ້ານ. ໂອ້ ລາວຢາກຂາຍ 150 ລ້ານກີບເນາະ. ເງິນໄທກໍຕົກຢູ່ປະມານແສນກວ່າ ຫຼື 200,000 ເນາະ ເພິ່ນເນາະ. ເພິ່ນວ່າໜໍ່ແຮດ. 150 ລ້ານ. ລຸງໄດ້ມາແຕ່ໃສ? ລຸງໄດ້ແນວໃດນີ້? ກໍແຕ່ພໍ່ແຕ່ແມ່ ແຕ່ພໍ່ແຕ່ແມ່ແຕ່ກີ້ເນາະ. ເບິ່ງອັນອື່ນມັນໝົດ ໂຕນີ້ລະ ເບິ່ງມັນເຊື່ອມັນເທົ່າໃດ ຫຳໄຫ້ນີ້ ເອົາ ເກັບໄວ້ຕະຫຼອດເນາະ. ກໍບໍ່ໄດ້ປະນະ ທົ່ງເຮົາ ຖືວ່າຄັນເຮົາຕາຍ ເຂົາບໍ່ຢາກກັນແລ້ວ. ໂອ້ ແຕ່ພໍ່ແຕ່ແມ່ແຕ່ກີ້ບັດຫຼາຍເນາະ ແຮດບໍ່ ແຖວບ້ານເນາະ. ພຸ້ນ ບ້ານເຮົາແຕ່ພະລູພະລອງພຸ້ນນະ. ຢູ່ໃສ? ຢູ່ເມືອງໃດເກາະ? ເມືອງວິລະນີ້ບໍ່? ມີແຫຼະ ທາງນີ້ແຫຼະ. ເມືອງຫຍັງ? ເມືອງພີນພຸ້ນນະ. ເມືອງພີນພຸ້ນເນາະ. ແລ້ວກໍມາຢູ່ນີ້. ແຕ່ກີ້ບັດສັດປ່າດົງຍັງຫຼາຍເນາະ. ໂອ້ ແຮດຊ້າງມີ. ບ້ານພະລູ ບ້ານພະລູ ບ້ານເຮົາ. ຕິດບ້ານພະລອງ. ບ້ານ ໂອ້ ປູ່ຍ່າຕາຊ່າງຊີເພິ່ນແຕ່ເກົ່າແຕ່ກີ້ຫັ້ນ. ມາ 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 ເພິ່ນຢາກໄດ້ລາຄາ 100 ລ້ານ 150 ລ້ານເດີ. ນີ້ ໃຜສົນໃຈເນາະ ຂອງແຕ່ກີ້ເນາະ ຫາຍາກເນາະ. ກໍຕ້ອງຂາຍແພງແດ່ເນາະ. ເບິ່ງເອົາ ຫຳໄຫ້ ຈຳມີຫຳໄຫ້ ແຕ່ພໍ່ ແຕ່ກ່ອນພໍ່ເຮົາອີກ. ໂອ້ ໂອ້ ຂໍໂທດນຳ ລຸງຕອນນີ້ອາຍຸເທົ່າໃດແລ້ວ? ຈັກປີ? 70 ປາຍແລ້ວ. ປາດ ພີ່ນ້ອງເອີຍ ເນາະ ລາເອັກຈົນ ມາແລ້ວ ມາຕົວນີ້ເຈະ. ຮະ? ມາແລ້ວກໍລືມເຈະ ມາເກນໜ້າດັງເຈິງ. ຖ້າຄັນເວົ້າເຈະເຫຼືອ ຕະລົດຕະພອນ 100 ເຈະ 50 ຢູ່ເຈີ ເຂົາກໍໄປຢ່າງອື່ນວັນນະ ໄລ່ປາໄປເຍອະໆ ແຕ່ ໂອ້ 50 ລ້ານບໍ່ຂາຍເນາະລຸງເນາະ. ຂາຍແຕ່ 100 ລ້ານ 100 ເຮົາປົດເຮົາ 100 ຂາຍເລີຍ 100. ເພິ່ນ 100 ລ້ານກີບເນາະ. ນີ້ເນາະ ໂອ້ ໜໍ່ແຮດເດີ. ຊັດເຈນເລີຍເນາະທຸກຄົນເນາະ. ໂອ້ຍ 100 ລ້ານກີບ 200,000 ກວ່າບາດ. ເງິນເກົ່າເງິນຫ້າງກໍບໍ່ມີແລ້ວເນາະພໍ່ຕູ້. ມາ 50 ມາຕາເຈະມາ. ຮະ? 50 ໃນຕາມາ. ໂອ້ຍ 50 ລ້ານບໍ່ຂາຍເລີຍເນາະ. ຂາຍເລີຍ ໄວ້ເຮັດຫຍັງເນາະ? ເອົາໄວ້ຄືນມື້ນີ້. ເຮືອນຂອງເພິ່ນມີລີງນຳອີກເນາະ. ລີງ ລ້ຽງ. ຕິດຄັກແນ່ລະ ເຂົາມາ ແມ່ກູຕິດລະນະ ແມ່ກູຕິດລະ ມາແລ້ວ. ຄົນມາແຕ່ໃສມາຖາມເບິ່ງລຸງ? ຄົນມາແຕ່ພຸ້ນລະ. ມາແຕ່ໃສ? ແຕ່ເໜືອ ແຕ່ເໜືອພຸ້ນບໍ່? ເຂົາເຈົ້າຕິດແລ້ວເຂົາເຈົ້າເວົ້າໃຫ້ 50 ລ້ານເລີຍ. ເຂົາຕີລາຄາໃຫ້ແລ້ວ 50 ລ້ານ. ເຂົາວ່າຄັນ 50 ລ້ານເອົາໂລດ ຈ່າຍດຽວນີ້ກໍຈ່າຍ. ໂອ້ ບໍ່ໄດ້ ບໍ່ໄດ້ເນາະ. ຕິດເບິ່ງນ້ຳໜັກ. ກຳລັງຍ່າງໄປຫາຄຳເນາະ ໄປຮ່ອນຄຳ ໄປບາງຄຳ. ເພິ່ນວ່າຍັງບໍ່ຢາກຂາຍໃຫ້ເທື່ອ ເພິ່ນວ່າ. ມາຮູດລ້ານປາຍ ຮູດລ້ານປາຍ ຮູດລ້ານປາຍ. ລາຄາອີກວ່າຊື້ເທົ່າໃດ. ໂອ້ ແຕ່ລະແມ່ເອີ້ນນະຢາ ແຕ່ຂີ້ ອັນນະ ຊູແຕ່ແຄມ ຊູແຕ່ແຄມ ໂກນໄນ ໂກນໄນໃຫ້ຂີ້ ໂອ້ ນີ້ໆໆ ໂກນໄນ ຫີນຂຽວ ໂກນແຕ່ແຄມ ຫີນຂຽວເດີພີ່ນ້ອງເນາະ. ເອົານະ ເຈະຢູ່ໃນຫັ້ນນະ ກະນາຍເອີຍ ເປັນລາຄາບໍ່ພີ່ນ້ອງ ຝັ່ງໄທເປັນລາຄາບໍ່ເນາະ? ຫີນຂຽວເນາະ ອັນນີ້ເພິ່ນເອົາມາຈາກປ່າຈາກດົງນະ ແຖວນີ້ມີຫີນຂຽວຫຼາຍ. ນີ້ທຸກຄົນເນາະ ພວກຢົກປະມານນີ້ແຫຼະເນາະ. ມາແລ້ວ ມາແລ້ວ ແມ່ເຈະນະ ເມີນເຈະ ໃນແນວດັງເຈະອາກັນ ໂດນເຈະນະ ໃນບໍ່ຄືອາຈູອາປາຢວນຄັນມາດໂຕນ ຢູ່ປາຢວນຊ່າງເນາະ ເຈະນະ ເຈະນະ ເຈາະກະໂລ ເຈາະກະໂລ ກໍເຊົາເອີຍເນາະ ແຕ່ກະແຍກ ໃນບໍ່ປາດ ແຕ່ຈູອາປາເນາະ ຈູອາປາປາກະກຽນຕູນຢວນກ້ອຍຈົວເກະເບິ່ງພະຫຳ ເລີະ ຢ່າຈູປາເບິ່ງຕາມເຈົ້າລະເຈົ້າ. ມາແຕ່ໃສໜໍ່ໄມ້? ບ້ານສວນ. ຊິໄປຂາຍໃສນີ້? ເວລາ ໂອ້ ຕອນນີ້ພັກຜ່ອນກ່ອນບໍ່? ອາກາດຮ້ອນ. ໄປບໍ່ໄດ້ເທື່ອເນາະ ອາກາດຮ້ອນ. ໂອ້ ຕາລຸໂຕນເດ້ພີ່ນ້ອງ ຕາຢາກຊື້ຊ່ອຍເພິ່ນຢູ່ເນາະ ແຕ່ວ່າເຮົານະເດີນທາງໄປຕະຫຼອດພີ່ນ້ອງເອີຍເນາະ ບໍ່ໄດ້ຊື້ເຄື່ອງຊ່ອຍເພິ່ນເລີຍ. ພຸ້ນ ເພິ່ນຍ່າງມາແຕ່ພຸ້ນ. ເຈິ້ງບໍ່ອ້າຍ? ເຈິ້ງນີ້ບໍ່? ນີ້ເຈິ້ງດອກໄມ້ ເຈິ້ງອະບັງເລີ ໃຊ່ໄໝເອີຍ? ປີນເຮົາແມ່ນ ວິຊວນ ວິຊວນແຫຼະ ປະແຫຼະທັງ ທີ່ຈົນກໍທຳບັນລາທັນເນ ຄືວິຊວນ. ແມ່ປະເຈະບັງປະ ເວລາໄນ. ກັນເນາະ ແມ່ປ້ານີ້ຢູ່ນີ້ນະ ກຳລັງເອົາດອກຈາປະເຈະບັງ. ໂອ້ ເອື້ອຍເພິ່ນມາແຕ່ບ້ານພຸ້ນ ມາໄກ ເພິ່ນມາຂາຍໜໍ່ໄມ້ຢູ່ເວລະບູລີເນາະ ຊິຍ່າງໄປຂາຍໜໍ່ໄມ້ຢູ່ເວລະບູລີ ເພື່ອຊື້ເຂົ້າກິນເພິ່ນວ່າ. ເຈະບັງນະ ຈັ່ງດອຍຈ້າບໍ່? ເອົາສະໄລເອົາເນຍບໍ່? ທີ່ເບິ່ງນະ ໄທມາຕະກຳ. ໄດ້ຖາມເພິ່ນວ່າບໍ່ໄດ້ເຮັດໄຮ່ເຮັດນາບໍ່ ຄືວ່າມາຫາເລາະຂາຍໜໍ່ໄມ້ຊື້ເຂົ້າກິນ. ເພິ່ນວ່າມີຢູ່ ແຕ່ວ່າບໍ່ກຸ້ມກິນນະພີ່ນ້ອງ. ບໍ່ແມ່ນເຂົ້າຫຍາວເດ້. ຢາກຊື້ຊ່ອຍກໍຈັກຊິເອົາໄວ້ໃສນີ້ ຂ້ອຍກໍຍັງຊິເດີນທາງຕໍ່ນີ້. ແລ້ວຈັ່ງຊ່ວຍແຕ່ເມື່ອຍນັງໜ້ອຍເດີງ ໄດ້ໃຫ້ນ້ອງປໍຕະມອຍ. ຢາກຈຸລະເຮັດເດີງ ຕາກູຈັ່ງແຍະເລີຍນະ. ຕາກູປະໄອເອີ້ນນາຍກູມັກຈານາຍກູ ໂອ້ຍນະ ນາຍກູມັກ ໄປ ກະລັງເລືອນະ. ໂອ້ ຢາກຊື້ຊ່ອຍເພິ່ນກະຈັກຊິເອົາໄວ້ຈັ່ງໃດພີ່ນ້ອງເນາະ. ນີ້ເບິ່ງອຸປະກອນໃນລົດກະກຳລັງຊິເດີນທາງຕໍ່ເນາະ. ໂອ້ ຂາຍໂຊກໝານເດີ. ຢາກຊື້ຊ່ອຍກໍຊື້ບໍ່ໄດ້ເນາະ. ໄປລະ ເພິ່ນວ່າໄປກ່ອນເດີ ຂາຍໂຊກໝານເດີ ເອື້ອຍເດີ. ມາພີ່ນ້ອງ ຖ້າ FC ຄົນໃດຮູ້ໂຕນສົງສານເພິ່ນເນາະ ດຽວມື້ໜ້າຊິຖາມ ຊິໄປຫານຳຖ່າຍຄລິບລາວເບິ່ງເນາະ. ຍ່າງໄປຂາຍໜໍ່ໄມ້ຢູ່ເມືອງວິລະບູລີ. ຄົນເຮົາພີ່ນ້ອງເນາະ ຊີວິດແຕ່ລະຄົນນີ້ມັນບໍ່ຄືກັນອີ່ຫຼີທຸກຄົນເດ້. ຜູ້ບໍ່ມີກໍບໍ່ມີອີ່ຫຼີເນາະ ຂາຍໜໍ່ໄມ້ເພື່ອຊື້ເຂົ້າໃຫ້ລູກຫຼານກິນເນາະ. ເຮັດໄຮ່ເຮັດນາຢູ່ແຖວບ້ານເພິ່ນ ແຕ່ວ່າ ເຮັດນາກໍພໍ ນາກໍມີເດ້ ບໍ່ກຸ້ມກິນພີ່ນ້ອງ. ເຂົ້າກໍມີ ເຮັດໄຮ່ກໍມີ ແຕ່ວ່າບໍ່ກຸ້ມກິນນະ ໄຮ່ກໍເຮັດເພິ່ນວ່າເນາະ. ເພິ່ນວ່າວິລະນະ ວິລະບູລີເປັນເມືອງທອງຄຳເນາະ ເພິ່ນຂາຍຄຳຫຼາຍ. ມັນກໍເປັນບາງເຮືອນເນາະທີ່ໄດ້ຄຳ ບາງເຮືອນກໍບໍ່ໄດ້ເນາະທຸກຄົນເນາະ. ເພິ່ນກໍຢູ່ວິລະ ແຕ່ວ່າບໍ່ໄດ້ຄຳຈັກເມັດເລີຍ ມີແຕ່ຂາຍໜໍ່ໄມ້ນີ້ແຫຼະ. ເອົາ ສູ້ກັນໄປພີ່ນ້ອງ ຊີວິດເນາະ. ເຮົາກໍເດີນທາງກັນຕໍ່ພີ່ນ້ອງ ຢາກຊື້ຊ່ອຍເພິ່ນກໍຊື້ບໍ່ໄດ້ເນາະ. ມາ ເຂົ້າມາຮອດນີ້ເນາະ ເພິ່ນຮູ້ຈັກບ່າວລາເອັກເຊີເນາະທຸກຄົນເນາະ. ເພິ່ນວ່າເພິ່ນຮູ້ຈັກເນາະ ເບິ່ງຄລິບຕະຫຼອດບໍ່? ຄົນດັງ ຄົນດັງ ໂອເຄ. ເຫັນຄລິບຕະຫຼອດບໍ່? ເຫັນ ເຫັນໃນໃສ YouTube ຫຼືເຟສ TikTok? YouTube TikTok ແລ້ວກໍຢູ່ເຟສ. ໂອ້ ເຫັນຕະຫຼອດເນາະ. ໂອເຄ ໂອເຄ. ຕິດຕາມບໍ່? ຕິດຕາມຕະຫຼອດເລີຍ. ຂອບໃຈເດີ. ນີ້ເນາະ ເພິ່ນຢູ່ບ້ານຕໍ່ເຮືອເນາະ ເມືອງວິລະບູລີເນາະ. ບໍ່ໜ້າເຊື່ອວ່າເຂົ້າມານີ້ກໍຊິມີຄົນຮູ້ຈັກນະ. ບໍ່ແມ່ນຄົນດັງ ແຕ່ວ່າເພິ່ນວ່າຄົນດັງກໍເອົາ ສຸດແລ້ວແຕ່ເພິ່ນ. ຂອບໃຈເດີ. ເດີນທາງຕໍ່ເນາະທຸກຄົນ ຊິໄປເມືອງບົວລະພາເນາະບັດນີ້. ບັນ ນຍາກາດໝູ່ບ້ານເພິ່ນກໍໜ້າຢູ່ຢູ່ເດ້ພີ່ນ້ອງເນາະ ເພາະວ່າຫ່າງໄກຈາກຕົວເມືອງວິລະບູລີເນາະ ກະຫຼາຍຫຼັກຢູ່ພີ່ນ້ອງເນາະ ເຂົ້າມາໃນເນາະ ແລະເຮືອນຫຼັງນີ້ເປັນເຮືອນຫຼັງໃຫຍ່ທີ່ສຸດຢູ່ໃນໝູ່ບ້ານເນາະ. ໂອ້ ບໍ່ໜ້າເຊື່ອເດ້ທຸກຄົນ ວ່າຢູ່ໃນໝູ່ບ້ານເພິ່ນຍັງມີເຮືອນງາມແບບນີ້ເນາະ ເພາະວ່າເປັນໝູ່ບ້ານທີ່ຢູ່ໄກຈາກຕົວເມືອງນີ້ພີ່ນ້ອງ ແຕ່ວ່າມີເຮືອນຫຼັງໃຫຍ່ເນາະ. ໂອ້ ງາມໆເນາະ ເຮືອນຫຼັງນີ້ສຸດຍອດເລີຍ. ປາດໂທ້ ພີ່ນ້ອງ ໂອ້ ເຮືອນຫຼັງງາມແທ້ພີ່ນ້ອງ. ນີ້ເນາະ ໂອ້ ສຸດຍອດເລີຍ. ປາດ ນີ້ເນາະທຸກຄົນ ເປັນຫຼັງໃຫຍ່ທີ່ສຸດໃນໝູ່ບ້ານເນາະ. ດຽວມາເບິ່ງຂ້າງໆ ອັນນີ້ຄືບ້ານຂ້າງໆເນາະ ບ້ານຂ້າງໆ ຫຼືວ່າເຮືອນຂ້າງໆ. ໂອ້ ໝູ່ບ້ານຫຼັງນີ້ ໝູ່ບ້ານແຫ່ງນີ້ມີແຕ່ເຮືອນຫຼັງໃຫຍ່ເນາະທຸກຄົນ. ເປັນໝູ່ບ້ານທີ່ຢູ່ໃນປ່າເລິກເນາະ ຫຼືວ່າໄກຈາກຕົວເມືອງກໍວ່າໄດ້ເນາະ ແຕ່ວ່າເຮືອນຂອງເຂົາເຈົ້ານີ້ ໂອ້ ມີແຕ່ເຮືອນຫຼັງໃຫຍ່ເນາະ. ສຸດຍອດໝູ່ບ້ານເພິ່ນ. ປາດໂທ້ ຕອນນີ້ກໍແວະຊື້ນ້ຳເນາະ ບໍ່ຮູ້ວ່າຊິຮອດອັນເຂດເມືອງບຸລະພາຈັກໂມງເນາະ. ມື້ນີ້ມາກັບອ້າຍບ່າວຫວຽດຄືເກົ່າ ຊິນຈາວຊິນຈຸກນຳເມີຍເນາະ. ໄປສອງມື້ແລ້ວພີ່ນ້ອງເນາະ ຍັງບໍ່ໄດ້ພໍຫຍັງເລີຍເນາະ ບໍ່ໄດ້ໄດ້ຫຍັງເລີຍທຸກຄົນເນາະ. ເດີນທາງກັບພະລັງດຳ. ທຸກຄົນ ຕອນນີ້ບ່າວລາເອັກກັບອ້າຍບ່າວຫວຽດເນາະ ກຳລັງຊິເດີນທາງໄປເຂດຊົນນະບົດຂອງເມືອງບົວລະພາທຸກຄົນ ແລະເສັ້ນນີ້ກໍມີເປັນອີກເສັ້ນໜຶ່ງເນາະ ທີ່ເຮົາຈະເດີນທາງໄປເຂດຊົນນະບົດຂອງເມືອງບົວລະພາທຸກຄົນ ຫຼືວ່າເດີນທາງໄປຮອດເມືອງບົວລະພາກໍໄດ້ເນາະ. ນີ້ທຸກຄົນ ຈະເປັນທາງລັດເນາະ ຈາກເມືອງວິລະບູລີ ມັນຈະມີທາງອັນໄປທາງເມືອງຢູ່ເນາະ ແຕ່ວ່າທາງນັ້ນມັນໄກເນາະ ເຮົາກໍເລີຍມາທາງລັດເນາະເນາະ. ໂອ້ ອາກາດຍັງຮ້ອນເລີຍ ເວລາ 3 ໂມງແລງເນາະຕອນນີ້. ບໍ່ຮູ້ວ່າຊິຮອດອັນເຂດຊົນນະບົດຂອງເມືອງບົວລະພາຈັກໂມງເນາະພີ່ນ້ອງ. ເຊິ່ງຫົນທາງເຮົາກໍບໍ່ເຄີຍມາເນາະ ເປັນຄັ້ງແລກທີ່ເຮົາມາເນາະ. ເສັ້ນທາງເສັ້ນນີ້ກໍໄດ້ຖາມຊາວບ້ານເພິ່ນເນາະ ເພິ່ນວ່ານຳເສັ້ນທາງນີ້ເນາະ ບໍ່ຕ້ອງແວ່ໃສ ເພິ່ນວ່າຈະຮອດໝູ່ບ້ານເລີຍ. ເສັ້ນທາງໃນປະເທດລາວ ຊົນນະບົດເນາະ. ລາວປ່ຽນເປັນລາຍເດີ. ມາລ້ຽງງົວ. ໂອ້ ງົວຫຼາຍແທ້ພີ່ນ້ອງເອີຍ. ພຸ້ນ ຈະລຸກສັກງົວ. ປາດໂທ້ ງົວເພິ່ນເນາະ ມີແຕ່ໂຕງາມໆເນາະ ຕຸ້ຍດີເນາະພີ່ນ້ອງ. ເພິ່ນປ່ອຍໄປເລີຍເນາະ ໃນປ່າເນາະ. ເຈົ້າຂອງກໍຄືຜູ້ສາວເດີພີ່ນ້ອງ ທາງຫຼັງພຸ້ນແຫຼະເນາະ. ໂອ້ຍ ຕາຍແລ້ວ ເຈົ້າຂອງຊິດ່າຫົວແລ້ວບັດນີ້. ງົວເພິ່ນຢ້ານລົດນຳພີ່ນ້ອງເອີຍເນາະ. ຄັນບໍ່ໄປທາງນີ້ກໍຈັກຊິໄປທາງໃດ. ກະຕັ້ງ ກະຕັ້ງຫັ້ນລູໂລ.